ມາໄດ້ຫຼາຍບໍ່? ເບິ່ງເດີດູ ເພິ່ນໄດ້ຫຼາຍເດ້ແມ່ເຖົ້າເຮົານີ້ ນີ້ເດ້. ໂອ້ ໂອ້ ພີ່ນ້ອງ ໂອ້ໂຫ ຊື້ອາຫານກ່ອນພີ່ນ້ອງ ເດ້ນ້ອງໆເພິ່ນຫຼິ້ນຢູ່ ຊື້ເຄື່ອງດື່ມມາໜ້ອຍ. ຍິ້ມໃສ່ກ້ອງແດ່. ອັນນີ້ຄືໂຮງໝໍບ້ານລາວງົວ ບ້ານລາວງົວ ພີ່ນ້ອງ ບ້ານຂອງບ່າວແປກເອງເນາະ. ນີ້ມີປ້າຍ ກະດີໃຈເນາະ ຊິໄດ້ປູຢາງ. ກະອັນນີ້ເປັນໂຮງຮຽນ ແລະ ຫ້ອງການບ້ານເນາະ. ວັດບໍ່ໄດ້ເຂົ້າໄປຖ່າຍໃຫ້ເບິ່ງພີ່ນ້ອງ. ອັນນີ້ທາງສີ່ແຍກ ສາມແຍກໄປບ້ານຖ້ຳ ອັນນີ້ລົງໄປນີ້ເນາະ ໄປຫັ້ນກະຊິມີບ້ານພັກ ເຂົ້າໄປພຸ້ນ. ວານນີ້ນັກທ່ອງທ່ຽວກໍມາຫຼາຍພີ່ນ້ອງ ເພາະວ່າໂຕນີ້ຮ້ານຂາຍເຄື່ອງຂອງ ສສ ຫວຽດນາມພີ່ນ້ອງ. ເສັ້ນນີ້ລະຊື່ອອກໄປໃສ່ທາງຢາງປ້ຳນ້ຳມັນ ຊ້າຍຊອຍຫຼັກ 6 ໂຮງຮຽນ ມສ ຫົວໜ້າພີ່ນ້ອງ. ມື້ນີ້ແຫຼະຊິໄດ້ອັບເດດເສັ້ນທາງເນາະ ໃນໝູ່ບ້ານຂອງຊົນນະບົດຂອງບ້ານລາວງົວ ແຕ່ວ່າເປັນໂຕຊານເມືອງທ່າແຂກ ແຂວງຄຳມ່ວນ ໃຫ້ພີ່ໃຫ້ນ້ອງໄດ້ເຫັນເນາະພີ່ນ້ອງ. ທາງເສັ້ນນີ້ຈະປູຢາງເນາະ ຂະຫຍາຍອອກຂ້າງໜຶ່ງປະມານ 6 ແມັດ ຈາກໃຈກາງຂອງທາງເນາະ. ທາງເສັ້ນນີ້ຊິເປັນທາງເດີມ ອອກມາຈາກຕົວເມືອງທ່າແຂກເນາະ ຜ່າບ້ານຕານ ບ້ານລາວງົວ ຊ້າຍຊອຍກໍທາງທິດຕາເວັນອອກ ທາງບ້ານຖ້ຳພີ່ນ້ອງ. ຊິປູຢາງເດ້ພີ່ນ້ອງ. ບ່າວແປງອັບເດດເສັ້ນທາງ ກະວາງທໍ່ ມີການວາງທໍ່ ແລ້ວກະເພິ່ນກະຊິໄດ້ລີດຢາງ ລົງຢາງເລີຍເນາະ. ໂຕນີ້ກະຊິເປັນຂັ້ນຕອນທີສອງ ທີສາມ ກະເບິ່ງວ່າກັນໄປເນາະ. ຄລິບນີ້ກໍບ່າວແປງຊິມາອັບເດດເສັ້ນທາງພີ່ນ້ອງ. ຖືວ່າເທື່ອນີ້ຖືວ່າຊິສຳເລັດແທ້ບັດນີ້ເນາະ. ຝົນກໍຢຸດແລ້ວພີ່ນ້ອງ. ສຳເລັດແທ້ແນ່ນອນບັດນີ້ເນາະ. ວານນີ້ຝົນຕົກກໍ ໂອ້ຍ ເຂົ້າຍາກພີ່ນ້ອງ. ເຂົ້າຍາກຫຼາຍວານນີ້. ທາງຂຶ້ນພູຂຽວນະຄອນພີ່ນ້ອງ. ໄປໃສຫະ? ພາໄດ້ໄປໃສ? ຮະ? ບ້ານຫົວໜ້າ. ໂອ້ ນັກຮຽນ ມສ ຫົວໜ້າພີ່ນ້ອງ ເພິ່ນໄປຊື້ຂອງ. ທາງປູຢາງແລ້ວກໍເລີ່ມສະບາຍແລ້ວພີ່ນ້ອງ. ຂຶ້ນບ້ານກະບູດທັບ ຂຶ້ນພູຂຽວທັບ ສະບາຍເລີຍ. ກຳລັງຢຽບດິນພີ່ນ້ອງ ກຳລັງຢຽບດິນ. ເສັ້ນທາງນີ້ກໍເປັນເສັ້ນທາງຫຼັກ ຖ້າວ່າປູຢາງແລ້ວແມ່ນໄປສະດວກມາສະບາຍພີ່ນ້ອງ. ເພິ່ນເວົ້າວ່າຊິໃຫ້ທັນ ບໍ່ໃຫ້ກາຍເດືອນ 12 ເນາະ ໃຫ້ໄດ້ລົງຢາງ. ຕອນນີ້ກໍ 3 ໂມງ 4 ໂມງຫຍັງ. ບ່າວແປງຈະຣີວິວໃຫ້ເບິ່ງຈົນຮອດຂົວ ຮອດຂົວວັດກະບູດ ຫຼືວ່າຕະຫຼາດນ້ຳ. ແຕ່ກ່ອນວ່າຊິໃຫ້ທັນເດືອນ 6 ແຕ່ວ່າກາຍເນາະ ຝົນຫຼາຍຜິດປົກກະຕິ ກໍເລີຍໄດ້ຢຸດ ເຮັດບໍ່ໄດ້ ກໍເລີຍມາເລີ່ມຊິຢຽບ ແລ້ວກໍລົງ ເອົາຫີນອັນນັ້ນລົງ ແລ້ວກໍຊິລີດຢາງ ເສັ້ນທາງເສັ້ນນີ້ນີ້ ເຮືອນປະຊາຊົນຖືກຫຍັບເຂົ້າໄປເບື້ອງໜຶ່ງ 5-6 ແມັດພີ່ນ້ອງ ຈາກໃຈກາງຂອງທາງ ຈະຫຍັບເຂົ້າໄປ. ບາງຄົນກໍຊິບໍ່ຮູ້ເນາະ ເພາະວ່າບ່າວແປງກໍໄດ້ຖ່າຍໃຫ້ເບິ່ງ. ຈຸດໜ້ານີ້ກໍເປັນສີ່ແຍກ ໄປຊື່ກໍແມ່ນເສັ້ນຂຶ້ນພູຂຽວນະຄອນ ບ່ອນລົດຂາວອອກມານັ້ນນະ ບ່ອນໜ້າລົດຂາວອອກມາແລ້ວພີ່ນ້ອງ. ບ້ານລາວງົວກໍເປັນຈຸດໜຶ່ງທີ່ວ່າບ່ອນ ທີ່ວ່າຈຸດຖືກ ຊິຖືກໂຄງການບ່ອນລົດໄຟບໍ ແມ່ນຫຍັງເນາະ ຕ່າງໆ ເປັນຈຸດສຸມ. ນີ້ສີ່ແຍກຮອດແລ້ວພີ່ນ້ອງ. ຈຸດສຸມທີ່ວ່າມີການພັດທະນາໃນຕົວເມືອງເນາະ ໂຄງການຍາວນານເດ້ພີ່ນ້ອງ. ໂຄງການ 90 ປີເນາະ ຊິມີຫຼາຍຈຸດເພິ່ນຊິເຮັດ. ແຜນການຂອງເພິ່ນກໍຍັງບໍ່ຮູ້ລາຍລະອຽດພີ່ນ້ອງ. ບ້ານກະໂບດກໍເພິ່ນກໍຈັດບ່ອນຕະຫຼາດນ້ຳ ວັນອາທິດວັນເສົານີ້ເພິ່ນກໍມີຄົນມາຫຼິ້ນມາຫຍັງເນາະ ມີຕະຫຼາດຕອນແລງຕອນເຊົ້າ. ໂອ້ ຢູ່ນີ້ກໍກ່ຽວແລ້ວເຂົ້າພີ່ນ້ອງ ແຕ່ວ່າໄດ້ກ່ຽວກຳ ເພາະວ່າມັນບໍ່ແນ່ໃຈ ຄືວານນີ້ຝົນຕົກລົງມາ ບໍ່ແມ່ນທຳມະດາ ວານຝົນຕົກລົງມາ. ອັນນີ້ເປັນບ້ານກະໂບດ ບ້ານນີ້ກໍເປັນຂຶ້ນກັບຊົນເຜົ່າລາວເທິງ ບ້ານກະໂບດເຮົາ. ແຕ່ກ່ອນເປັນຂົວໄມ້ ດຽວນີ້ກໍໄດ້ເປັນຂົວດິນແລ້ວເນາະ. ຈະມີຄົນຕຶກກະດອກກະດຸ້ງ. ບ້ານນີ້ກໍຕິດກັບພູເຂົາ ວິວນີ້ງາມຢູ່ພີ່ນ້ອງ ສວຍງາມ. ຄວາມຈິງແລ້ວກໍເຂົ້າຍັງເປັນສູ່ຊົນນະບົດເນາະ ແຕ່ວ່າເຮືອນກໍ່ກໍບໍ່ທັນຫຼາຍປານໃດ ບ້ານກະໂບດເຮົານີ້. ແຕ່ວ່າເພິ່ນປ້ານນ້ຳຂຶ້ນນະ ນ້ຳນີ້ພໍກິນພໍໃຊ້ຕະຫຼອດເວລາ ບໍ່ແຫ້ງໄດ໋ ເພິ່ນຕັນນ້ຳໄວ້ເນາະ. ວິວນີ້ງາມອະລັງການພີ່ນ້ອງ. ລົດເພິ່ນຂຶ້ນເທິງ ບໍ່ກ້າໄຕ່ຂົວເນາະ ມັນໜັກໂພດ ຢ້ານຂົວນີ້ມີບັນຫາ ເພິ່ນເອົາລົງໄຕ້ເອົາ ເອົາດິນໄປໃສ່ຖົມທາງ ຈົກເອົາດິນໄປໃສ່ຖົມທາງທາງນັ້ນ. ອໍ ນ້ອງໆເພິ່ນໄດ້ປາແລ້ວ ໄດ້ປາແລ້ວ ປາລົງໂຕນໃສ່ນ້ຳ. ຍໍກະດຸ້ງ. ເບິ່ງກ່ອນ ໄດ້ປາຫຼາຍບໍ່ພີ່ນ້ອງ? ເພິ່ນໄດ້ປາບໍ່? ໂອ້ ໄດ້ຫຼາຍເຕີບ ໄດ້ຫຼາຍເຕີບ ພໍກິນແລ້ວນີ້ ປາມາຜູ້ດຽວນະ. ໄດ້ຫຼາຍບໍ່? ຮະ? ພໍໄດ້ຢູ່. ຍໍເບິ່ງດູ. ປາມັນກຳລັງລົງຫຼິ້ນນ້ຳເນາະ. ສ່ວນຫຼາຍກໍໝູ່ບ້ານນີ້ກໍມັນ ຍາມແລງເພິ່ນກໍມາຕຶກພໍໄດ້ກິນພີ່ນ້ອງ ປາມັນຫຼິ້ນນ້ຳ. ຊາວໝູ່ບ້ານນີ້ມາຫາກິນບໍ່ຍາກເດ້ ລົງມາຜູ້ດຽວໜຶ່ງ. ມາໄດ້ຫຼາຍບໍ່? ເບິ່ງເດີດູ. ເພິ່ນໄດ້ຫຼາຍເດ້ແມ່ເຖົ້າເຮົານີ້ ນີ້ເດ້. ໂອ້ ໂອ້ ພີ່ນ້ອງ ໂອ້ໂຫ ຖືວ່າມາຜູ້ດຽວໜຶ່ງເດ້ນີ້ເນາະ. ອໍ ເຂົາຕຶກກ່ອນນະ. ພໍແລງແລ້ວເດ້ ພໍແລງແລ້ວ ພໍແລງແລ້ວແມ່ເຖົ້າເອີຍ. ນ້ຳໄຫຼແຮງເນາະ. ຈຸດຫຼິ້ນເຂົາເຈົ້າແຫຼະພີ່ນ້ອງ ເພາະວ່າຈຸດຫຼິ້ນແນວຈຸດຫາກິນນຳ ປາມັນຂຶ້ນຫຼິ້ນໃຫ້ເຮົາກໍຕຶກນີ້ກໍພໍໄດ້ກິນ. ພໍໄດ້ທຸກຄົນ ກະດົງເພິ່ນ ທີ່ລະອຸດົມສົມບູນບ້ານນີ້ ບ້ານກະໂບດເຮົາ ບໍ່ໄດ້ຊື້ໃດ ແຕ່ວ່າມື້ນີ້ບໍ່ມີຄົນໃນຕະຫຼາດ ມື້ນີ້ເປັນວັນທິດ ບໍ່ມີຄົນ ແຕ່ເກົ່າລະມີຢູ່. ເປັນຫ້ວຍແຫຼ່ງທຳມະຊາດ ບ່ອນຫາຢູ່ຫາກິນ ຊາວໝູ່ບ້ານໃນສ່ວນມາກກໍບໍ່ໄດ້ໄປຊື້ຜູ້ດຸ ຄ່ຳມາແລ້ວກໍລົງມາເຮັດຮົ້ວເຮັດສວນ ກໍນ້ຳກໍບໍ່ຂາດສາຍ. ຖ້າວ່າມັກເຮັດຮົ້ວເຮັດສວນເນາະ ປູກຜັກປູກໝີ່ ນ້ຳນີ້ມັນຮັບໃຊ້ພຽງພໍ ພີ່ນ້ອງ ບ້ານນີ້ອຸດົມສົມບູນ. ກໍບໍ່ໄກຈາກຕົວເມືອງປານໃດດອກພີ່ນ້ອງ ເພາະວ່າປະມານ 5-6 ຫຼັກເນາະ ໄປຕະຫຼາດກໍໄດ້. ເອົາ ວິດີໂອນີ້ກໍຂໍປິດໄວ້ພຽງສ່ຳນີ້ພີ່ນ້ອງ. ຄລິບໜ້າຄລິບໃນ ບ່າວແປງຈະໄປຫາບ່ອນດີໆກວ່ານີ້ໃຫ້ຖ່າຍໃຫ້ເບິ່ງ. ຝາກເຂົ້າເປັນກຳລັງໃຈແດ່ເດີພີ່ນ້ອງເຮົາເນາະ ພີ່ນ້ອງຊາວໄທເຮົາ ຫຼືວ່າຊາວລາວເຮົາຢູ່ຕ່າງປະເທດ. ອັນນີ້ບ້ານກະບູດຊຽງແຫວນ ເມືອງທ່າແຂກ ແຂວງຄຳມ່ວນ. ຄລິບນີ້ກໍໄປກ່ອນພີ່ນ້ອງ ບາຍບາຍ ຂໍລາໝົດທຸກຄົນໝົດທຸກທ່ານ ໄປກ່ອນພີ່ນ້ອງ.